ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງຊາວຢູທູບທຸກທ່ານເນາະ, ບໍ່ວ່າຈະເປັນ FC ທາງຝັ່ງໄທ FC ທາງ ສປປ ລາວ ເຮົານັ້ນເອງເນາະ. ກໍມາພົບມາພໍ້ກັບຊ່ອງຢູທູບຂອງ Hunter Channel ກັນອີກແລ້ວພີ່ນ້ອງເອີຍ. ສຳລັບມື້ນີ້ກໍວັນອາທິດເບິດມື້ຄືເກົ່າພີ່ນ້ອງເອີຍ, ເຂົ້າມາຢູ່ໃນຄອກໝູນ້ອຍໆຂອງເຮົາເນາະພີ່ນ້ອງເນາະ. ມື້ນີ້ກໍຄິດວ່າຊິລົງວິຕາມິນໃຫ້ມັນເນາະພີ່ນ້ອງເນາະ, ຫຼັງຈາກສັກຂາແມ່ທ້ອງໄປໃນໄລຍະກ່ອນເນາະ ໃນອາທິດກ່ອນ ກະໄດ້ວ່າຊິລົງວິຕາມິນໃຫ້ກັບໝູຂຸນເຮົາພີ່ນ້ອງເອີຍເນາະ. ແຕ່ວ່າຈັກໜ້ອຍເນາະ ເຮົາຊິພາໄປເບິ່ງເນາະ ວິທີການວ່າຊິເຮັດແນວໃດເປັນແນວໃດເນາະ. ກ່ອນຊິໄປລໍເບິ່ງກໍຢ່າລືມເນາະ ກົດຕິດຕາມເນາະພີ່ນ້ອງເນາະ, ກົດຕິດຕາມ ກົດໄລ ກົດແຊເດີ ເປັນກຳລັງໃຈໃຫ້ຊ່ອງຢູທູບຂອງ Hunter Channel ເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງເນາະ, ເຮົາໄປເບິ່ງໝູກັນກ່ອນ. ສຳລັບ ໂອ້ຍ ສຳລັບໝູກະຊິປະມານນີ້ເນາະ, ດຽວເຮົາໄປເບິ່ງກັນເລີຍເນາະພີ່ນ້ອງເນາະ. ແມ່ພັນນີ້ກຳລັງຍ່ຽວເນາະ. ເນາະ ໂອເຄ ເຮົາມາເບິ່ງໝູຂຸນເຮົາເນາະພີ່ນ້ອງເນາະ. ນີ້ເປັນໝູຂຸນເຮົາເດີພີ່ນ້ອງເດີ ທີ່ວ່າສັກຂາແມ່ທ້ອງໄປເນາະ ໃນໄລຍະນັ້ນ ແລ້ວກະຍັງເຫຼືອຕັ້ງແຕ່ວິຕາມິນ ແຕ່ວ່າ ວ່າຊິລອງ ມື້ນີ້ວ່າຊິລົງວິຕາມິນເນາະ ແຕ່ວ່າມັນຊິເປັນແນວໃດນະ ກະຊິໃຫ້ພີ່ນ້ອງຕິດຕາມເນາະ. ລຳເບິ່ງນີ້ກະ ປັດຈຸບັນນີ້ໄລຍະ 4 ເດືອນກັບ 7 ວັນ ບໍ່ແມ່ນ 10 ວັນພີ່ນ້ອງເອີຍ 4 ເດືອນກັບ 10 ວັນເນາະ. ຖືວ່າດົນພໍສົມຄວນແລ້ວເດ້ນີ້ ກະມັນຍັງບໍ່ໃຫຍ່ປານໃດນະພີ່ນ້ອງເນາະ ກະເລີຍເອົາອີກສາກ່ອນ. ສະເພາະອາຫານແມ່ນເບິດໂຕລະຫົກສອບ ຫົກສອບເຄິ່ງເດີພີ່ນ້ອງເດີ ອາຫານແມ່ນເບິດໂຕລະຫົກສອບເນາະ ສະເພາະນີ້ເນາະ. ເບິດຫົກສອບແລ້ວປັດຈຸບັນນີ້ເນາະ ກ້າວເຂົ້າສອບທີເຈັດແລ້ວເນາະ. ນີ້ແມ່ນເບິດຫົກສອບເນາະ ກະຖືວ່າໂຕໃຫຍ່ຢູ່ພີ່ນ້ອງເອີຍ ຫົກສອບ. ການໃຫ້ອາຫານກະຍັງຄືເກົ່າເດີພີ່ນ້ອງເດີ ການໃຫ້ອາຫານກະຍັງເປັນເຊົ້າແລງຢູ່ເນາະ ຄັນມັນບໍ່ອັນນັ້ນກະເປັນເຊົ້າທ່ຽງແລງເນາະ ເອົາໃຫ້ເປັນບຸບເຟໄປເລີຍເນາະ. ຖ້າຫາກວ່າໝູມັນຍັງນ້ອຍ ຫຼືວ່າມັນກິນບໍ່ດີເນາະ ກິນບໍ່ດີແລ້ວແມ່ນເຊົ້າທ່ຽງແລງໄປເລີຍ. ແຕ່ປັດຈຸບັນນີ້ຍັງເປັນເຊົ້າແລງຢູ່ເນາະ ເຊົ້າສອບແລງສອບພີ່ນ້ອງເອີຍ ກິນເອົາ ກິນເອົາພີ່ນ້ອງ. ໂອເຄ ດຽວເຮົາໄປ ໂຕນີ້ແມ່ນແມ່ມັນເນາະພີ່ນ້ອງ ແມ່ພັນເຮົາ ໃຫ້ພີ່ນ້ອງເບິ່ງຊ່ອຍກັນດູ. ທ້ອງເນາະ ສຳລັບອັນນີ້ແມ່ນໝູຂຸນເນາະພີ່ນ້ອງເອີຍ ໂຕນີ້ຖືວ່າເປັນໂຕໂທນເນາະພີ່ນ້ອງເນາະ. ເບິດຄອກກະໂຕນີ້ແມ່ນເບັ່ງກວ່າໝູ່ ໃຫຍ່ກວ່າໝູ່ເນາະ ຫາງໃຫຍ່ກວ່າໝູ່ ຮຶກກວ່າໝູ່ ເຫຼືອຫັ້ນກະນີ້ເນາະ ກະງາມຢູ່ເນາະ. ມື້ນີ້ກໍຄິດວ່າຊິມີກິດຈະກຳໃຫ້ພີ່ນ້ອງເບິ່ງເນາະ ຫຼືວ່າຊິສັກຢາ ເພາະວ່າມັນໃຫຍ່ເນາະ ນີ້ມັນຈະຍາກແດ່ພີ່ນ້ອງເອີຍ ມັນຍາກ ເພາະມັນດີ້ນ ມັນແຮງ ເຮົາຈັບມັນຊິບໍ່ຢູ່ເນາະ. ມີແຕ່ສັກໄວເອົາເນາະ ຖືວ່າງາມເນາະເນາະ ໝູຂຸນເຮົາ ເພິ່ນແມ່ນແມ່ເນາະ ໃຫ້ເບິ່ງທ້ອງແມ່ເນາະ ນີ້ທ້ອງແມ່ເນາະ. ເນາະ ສຳລັບຄອກນີ້ເນາະ ໂອເຄເນາະ ສຳລັບຄອກນີ້ກະຊິປະມານນີ້ເນາະ ພີ່ນ້ອງເນາະ. ດຽວຊິໄປໃຫ້ເບິ່ງອີກຄອກນ້ອຍເນາະ ລຸ້ນຈິ້ວ ລຸ້ນສືບທອດທີ່ຫາກໍເກີດໃໝ່ເນາະ. ດຽວເຮົາໄປເບິ່ງນຳກັນເລີຍ. ເນາະ ອັນນີ້ແມ່ນ 10 ໂຕເດີພີ່ນ້ອງເດີ 10 ໂຕ 10 ໂຕ 10 ໂຕ ມັນຊິມີແດງຂາວເນາະ ໂຕນີ້ ແມ່ນີ້ມັນໄດ້ລູກຫຼາຍໂຕ ຊິມີສີແດງສີຂາວປະປົນກັນໄປເນາະ. ດຽວໃຫ້ພີ່ນ້ອງເບິ່ງອີກໂຕໜຶ່ງເນາະ ນີ້ ປັດຈຸບັນແມ່ນເບິດໂຕລະຫົກສອບ ຫົກສອບເນາະ ຫ້າສອບປາຍ ຫ້າຫົກສອບເນາະ ພີ່ນ້ອງເນາະ. ເຮົາຈະໃສ່ອາຫານຢູ່ໂຕລະເຈັດສອບເນາະ ກະຊິໃສ່ອີກໂຕລະສອງສອບ ຫຼືວ່າສາມສອບເນາະ ຄັນວ່າມັນຍັງບໍ່ໃຫຍ່ປານໃດກະເພີ່ມອີກບາດໜຶ່ງ ກະຊິປະມານນີ້ເນາະ ພີ່ນ້ອງເນາະ ເນາະ. ສຳລັບອາຫານແມ່ນຕົວນັ້ນກໍໝົດເນາະ. ໂອເຄເນາະ ພີ່ນ້ອງເນາະ ດຽວເຮົາໄປເບິ່ງລຸ້ນນ້ອຍກັນບັດນີ້. ໂອເຄເນາະ ໄປເບິ່ງກັນເລີຍ ໄປເບິ່ງກັນເລີຍ ໄປ. ລຸ້ນນ້ອຍກຳລັງກິນນົມເນາະ ພີ່ນ້ອງເນາະ. ສະເພາະໂຕນີ້ເນາະ ກໍເກີດໃໝ່ພີ່ນ້ອງເອີຍ ຕອນຫຳໄປລຽບຮ້ອຍ. ເປັນບາດເນາະ ນີ້ ຕົວລຸ້ນນ້ອຍນີ້ບໍ່ແມ່ນມີແຕ່ເທົ່ານີ້ເດ້ພີ່ນ້ອງ ດຽວນີ້ກໍມີ ໄປ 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 ໄປ. ເນາະ ເອົາໄລ່ລູກມັນອອກໄປໃຫ້ພີ່ນ້ອງເບິ່ງນຳກັນນະພີ່ນ້ອງເນາະ. ຕອນເບິດ ເນາະ. ຕົວນີ້ເປັນລູກເນາະ ກຳລັງກິນນົມສວດໆຢູ່ກໍມີເນາະ. ມັນອາດ ກໍຈະມີຕົວໃຫຍ່ຕົວນ້ອຍປະປົນກັນໄປແຫຼະພີ່ນ້ອງເອີຍເນາະ. ນີ້ແມ່ກໍສີດຽວກັນກັບແມ່ເລີຍ. ໂອເຄເນາະພີ່ນ້ອງເນາະ ອັນນີ້ມັນກໍເປັນແມ່ໝູເຮົາເນາະພີ່ນ້ອງເນາະ ທີ່ວ່າຫາໄດ້ລູກເປັນ 2 ອາທິດແລ້ວເດ້ເນາະ ແຕ່ວ່າມັນມີຕົວຈ່ອຍຕົວຫຍັງແດ່ ມັນກໍບໍ່ຢາກງາມປານໃດພີ່ນ້ອງ. ຕົວນີ້ມັນຕ້ອງໄດ້ເສີມຈັກໜ່ອຍ. ກຳລັງກິນນົມແຊວໆເນາະ. ໂອເຄເນາະ ຊິໃຫ້ພີ່ນ້ອງເບິ່ງລູກມັນເລີຍເນາະພີ່ນ້ອງເນາະ. ຊິບໍ່ມີໜ້າຮັນເຕີຢູ່ນຳເນາະ. ຕົວນີ້ກໍເປັນລູກໝູເຮົາເນາະພີ່ນ້ອງເນາະ ຍັງບໍ່ທັນແຍກຈາກແມ່. ສຳລັບຕົວຜູ້ແມ່ນຕອນຮຽບຮ້ອຍແລ້ວພີ່ນ້ອງເອີຍ ນີ້ເນາະ ຕອນໄປຮຽບຮ້ອຍແລ້ວ ບໍ່ເປັນຫຍັງເນາະ. ກໍຊິເລີ່ມມາກິນນົມແມ່ມັນເນາະ. ຕົວເບັງກໍເບັງ ຕົວໃຫຍ່ກໍໃຫຍ່ເນາະ ປະປົນກັນໄປເນາະພີ່ນ້ອງເນາະ. ກໍຊິປະມານນີ້ແຫຼະ ໝູເຮົາມັນບໍ່ໄດ້ມາດຕະຖານປານໃດ ຂຸນກໍຈັກນານໃຫຍ່ແດ່ຈັກໜ່ອຍເນາະ. ຕອນຮຽບຮ້ອຍພີ່ນ້ອງເອີຍ. ແມ່ນີ້ກໍຊິປະມານນີ້ເນາະພີ່ນ້ອງເນາະ. ວັນພັກວັນຜ່ອນເຮົາເນາະ ກະມາເລາະເບິ່ງໝູຂຸນຂອງເຮົາຄືເກົ່າພີ່ນ້ອງເອີຍ. ສະເພາະຄອກໃຫຍ່ເນາະ ມີລຸ້ນສືບທອດເດ້ເນາະ. ຕົວນີ້ກໍເປັນລຸ້ນນ້ອຍ. ເນາະ ນີ້ກໍການກິນນົມຂອງແມ່ມັນນີ້ ມັນນອນເນາະ ຖ້າວ່າມັນເບັ່ງໃຫ້ລູກມັນກິນ ມັນກໍອືດໆໆໆ ປະມານນີ້ແຫຼະເນາະ ພີ່ນ້ອງເນາະ. ຫຼາຍຄົນກໍຊິເຄີຍເຫັນເນາະ. ສະເພາະແມ່ນີ້ເນາະ. ໂອເຄ ພີ່ນ້ອງເອີຍ ດຽວເຮົາຊິພາໄປເບິ່ງອີກຄອກໜຶ່ງເນາະ ຄອກຂຸນຄືກັນເນາະ ທີ່ວ່າເຮົາໄດ້ເຮັດຂຶ້ນມາໃນບ່ອນບໍ່ເຫິງປານໃດນີ້ເນາະ. ດຽວເຮົາໄປເບິ່ງກັນເລີຍ. ຄອກນີ້ ນີ້ ລຸ້ນດຽວກັນເນາະ ກັບຄອກຂຸນນັ້ນ ເຂົາແຕ່ແຍກມາໄວ້ນີ້ເຈັດໂຕ ຢູ່ຫັ້ນ 10 ໂຕເນາະ ລວມກັນກໍເປັນ 17 ໂຕ ສະເພາະໝູ່ຂຸນເຮົາ ແມ່ພັນສອງ. ປັດຈຸບັນນີ້ເຮົາມີໝູ່ຂຸນຢູ່ 17 ເນາະ ພີ່ນ້ອງເນາະ 17 ໂຕ ແມ່ພັນສາມເນາະ ພີ່ນ້ອງເນາະ ແມ່ພັນສາມ ລູກອ່ອນໜຶ່ງເນາະ. ນີ້ ສະເພາະໝູ່ຂຸນເຮົາເນາະ. ຄິດວ່າຕອນແລງຂອງມື້ນີ້ເນາະ ວ່າຈະປະສົມແມ່ພັນໂຕທີ່ເຮົາຮັກສາເນາະ ຈະປະສົມເລີຍ. ຕົວນີ້ເນາະ ຕົວນີ້ແມ່ນໝູ່ຂຸນເຮົາເນາະ. ກະຄອກນີ້ມັນຈະຫຼຸດເນາະ ຄອກນີ້ມັນຈະຫຼຸດຄອກຢູ່ຫັ້ນເນາະ. ຄອກຢູ່ຫັ້ນອາດຊິເລືອກເອົາແຕ່ໂຕໃຫຍ່ໄວ້ເນາະ ສ່ວນໂຕນ້ອຍໆແດ່ ເພາະວ່າແມ່ໜຶ່ງມັນກໍມີໂຕນ້ອຍໂຕໃຫຍ່ ຄືເຫັນແຫຼະເນາະ ຄືເຫັນເມື່ອກີ້ນີ້ນະ. ມັນໄດ້ລູກຫຼາຍ ລູກມັນກໍຊິມີໂຕນ້ອຍ ໂຕຢອດ ໂຕນົມບໍ່ດີປານໃດ ໄດ້ກິນເຕົ້າທີ່ວ່າມັນບໍ່ແຮງ ກະຊິຈ່ອຍໝູນະ. ໂອເຄເນາະ ພີ່ນ້ອງເນາະ ໂອເຄ ເຮົາຊິພາພີ່ນ້ອງໄປເບິ່ງໝູທີ່ວ່າມັນຂຶ້ນເພດອີກເນາະ. ໂອເຄ ມາເບິ່ງນຳກັນເລີຍເນາະ ພີ່ນ້ອງ. ເອົາ ບໍ່ລຸກໃຫ້ເບິ່ງ. ໂອເຄ ຕົວນີ້ເນາະ ນີ້ເນາະ ຖືວ່າຂຶ້ນເພດອີກແລ້ວ ພີ່ນ້ອງ. ມື້ເຊົ້ານີ້ເຫັນນ້ຳຍ້ອຍຄັກແນ່ເນາະ ດຽວເບິ່ງໂຄມຫຼັງເນາະ ນະ ກໍຈະນິ່ງເນາະ ນິ່ງແລ້ວພີ່ນ້ອງເອີຍ. ຈະປີກມັນກໍແນວນີ້ເລີຍເນາະພີ່ນ້ອງ. ສະເພາະຜູ້ໃດທີ່ວ່າເປັນໝູຕົວນີ້ນະ ມັນຊິເບິ່ງງ່າຍເນາະ ເພາະວ່າມັນຢາກຕຶງ ມັນຈະໂຕນແດ່. ເອົາ ລູກຂຶ້ນແລ້ວພີ່ນ້ອງເອີຍ. ເອົາ ນິ່ງແລ້ວ ແຕ່ຍັງບໍ່ຄັກເນາະ ເພາະຕອນແລງພໍດີນະພີ່ນ້ອງເນາະ. ສະເພາະໝູແມ່ນີ້ເນາະ. ຄິດວ່າຕອນແລງມັນກະຊິປະສົມເນາະ ຕອນແລງເຮົາຊິປະສົມແລ້ວ ຊິໃຫ້ພີ່ໃຫ້ນ້ອງເບິ່ງເລີຍເນາະພີ່ນ້ອງເນາະ ວ່າການປະສົມທຽມເຮົາເປັນຈັ່ງໃດ ແບບງ່າຍໆ ພີ່ນ້ອງເອີຍ. ສຳລັບໝູຂຶ້ນເພດນີ້ກໍຊິເບິ່ງງ່າຍໆເນາະ ນີ້ມັນເບິ່ງງ່າຍສຸດເນາະ. ນີ້ພີ່ນ້ອງ ເບິ່ງງ່າຍເດ້ນີ້ ບາງໂຕມັນຊິຂຶ້ນແບບບໍ່ຢາກເຫັນຄັກເນາະ. ເບິ່ງກັນງ່າຍໆ ພີ່ນ້ອງ. ສຳລັບໝູສາວນີ້ ໝູສາວນີ້ຈະເບິ່ງບໍ່ຍາກພີ່ນ້ອງເອີຍ ເບິ່ງງ່າຍໆ. ໝູສາວນີ້ມັນຊິສະແດງອາການແບບເຫັນໄດ້ງ່າຍເນາະ. ສຳລັບການຂຶ້ນເພດໝູສາວທີ່ວ່າເຮົາຮັກສາໄວ້ນະ ມັນຊິສະແດງການຂຶ້ນເພດແບບງ່າຍໆເນາະ ແດງກະແດງໂລດເນາະ ນ້ຳຍ້ອຍເນາະ ນ້ຳຍ້ອຍລັກສະນະນ້ຳເມືອກພີ່ນ້ອງເອີຍ ນ້ຳໝາກເຂົ້າ ນ້ຳມວກເຮົານະ ອັນດຽວກັນເນາະ. ຖ້າວ່າເຫັນນ້ຳຍ້ອຍແນວນັ້ນຖືວ່າໂອເຄເນາະ. ມາຄົມເບື້ອງຫຼັງເນາະ ໂຕທີ່ມັນຂຶ້ນແຮງໆນີ້ ຊຶ່ງຈຶກຫູມັນນີ້ຊິຊີ້ເນາະ ຫູມັນນີ້ຊີ້ທີລີໂລດເນາະ ຊີ້ຂຶ້ນແນວນີ້ ເພາະວ່າບາງຈາກເຮົາຄົມຫຼັງມັນກຶກ ຫູມັນກໍຊິຊີ້ ຊີ້ມັນຂຶ້ນແຮງນະ ຫູມັນຈຶກຂຶ້ນ ສະແດງວ່າພ້ອມທີ່ຈະປະສົມພັນແລ້ວ. ແຕ່ວ່າຕອນນີ້ຍັງຢູ່ເນາະ ມື້ແລງ ມື້ແລງ ຫຼືວ່າມື້ອື່ນເຊົ້າເນາະ ພໍດີ. ໂອເຄເນາະ ພີ່ນ້ອງເນາະ ມາຮອດນີ້ກະ ການຕິດຕາມເບິ່ງໝູຂຸນເຮົາກະຊິໃກ້ຊິສິ້ນສຸດລົງແລ້ວເນາະ ພີ່ນ້ອງເນາະ. ດຽວຊິໃຫ້ເບິ່ງອີກບາດໜຶ່ງເນາະ ຊິເບິ່ງແບບແຈ້ງໆ ເຫັນວ່າມັນມີນ້ຳອອກມາ ມັນມີນ້ຳຍ້ອຍອອກມາເນາະ. ຖ້າເຮົາໄປ ນີ້ເນາະ ພີ່ນ້ອງເນາະ ນີ້ເຫັນວ່ານ້ຳເນາະ ມັນມີນ້ຳຍ້ອຍອອກມາເລີຍນີ້ເນາະ. ສຳລັບໝູແມ່ພັນເຮົານີ້ເນາະ ດຽວເຮົາຊິຊູມເບິ່ງເນາະ ມັນຢາກ ນີ້ເນາະ ມີແນວລອງເນາະ. ໃຫ້ເບິ່ງກົ້ນຂ້າງໆເນາະ ມັນຊິມີນ້ຳຍ້ອຍອອກມາເນາະ ພີ່ນ້ອງເນາະ. ເບິ່ງກໍຊິເຫັນດ້ວຍອັນນັ້ນເລີຍ. ອັນນີ້ແມ່ນໝູຂຶ້ນເພດເດີ ພີ່ນ້ອງເດີ ເນາະ ຊິມີນ້ຳຍ້ອຍອອກມາເນາະ ຊູມໃຫ້ເບິ່ງແຈ້ງໆເນາະ. ນີ້ ອັນນີ້ແມ່ນ ມັນມີນ້ຳຍ້ອຍອອກມາແລ້ວ ສະແດງວ່າມັນຕົກໄຂ່ແລ້ວ ພີ່ນ້ອງເອີຍ. ຕົກໄຂ່ເຮົາກໍສົມພັນໄດ້ເລີຍເນາະ. ໂອເຄເນາະ ຄິດວ່າມື້ແລງເຮົາຈະໄດ້ປະສົມພັນແມ່ນີ້ເນາະ ພີ່ນ້ອງເນາະ. ຈັ່ງໃດກໍຝາກຕິດຕາມເນາະ ພີ່ນ້ອງເນາະ ຝາກຕິດຕາມ ຝາກກົດໄລກົດແຊ ເປັນກຳລັງໃຈໃຫ້ຊ່ອງຢູທູບຂອງ Hunter Channel ເນາະ ພີ່ນ້ອງເນາະ. ໂອເຄເນາະ ໂຕນີ້ກໍໝູຂຶ້ນເພດເນາະ ກາຍພີ່ໃຫ້ນ້ອງເບິ່ງແບບແຈ້ງໆເນາະ. ນີ້ ນີ້ເນາະ ໂຕນີ້ມັນເປັນກິດຈະກຳໃນການລ້ຽງໝູເນາະ. ຂຶ້ນແລ້ວກໍຈະມີນ້ຳຍ້ອຍອອກມາເນາະ. ອັນນີ້ມັນຂຶ້ນເຕັມທີ່ແລ້ວ ເປັນວ່າ ສະເພາະໝູຂຸນເຮົາກໍຊິປະມານນັ້ນເນາະ. ນີ້ເນາະ ໝູຂຸນເຮົາ ນີ້ ໃຫຍ່ແລ້ວເນາະ. ອີກບໍ່ເຫິງກໍຊິໄດ້ນັດເນາະ. ໂອເຄເນາະ ພີ່ນ້ອງເນາະ ກ່ອນຈາກກັນກໍຂໍຂອບໃຈເນາະ ສຳລັບການຕິດຕາມ ການກົດໄລກົດແຊ ເປັນກຳລັງໃຈໃຫ້ຊ່ອງຢູທູບຂອງ Hunter Channel ເນາະ ພີ່ນ້ອງເນາະ. ຄິດວ່າມື້ແລງຊິໃຫ້ພີ່ນ້ອງເບິ່ງເນາະ ວິທີການປະສົມພັນທຽມເນາະ. ແຕ່ວ່າຍັງບໍ່ໝັ້ນໃຈວ່າຊິໄດ້ນຳເຊື້ອບໍ່ເນາະ ເພາະວ່າເຮົາບໍ່ໄດ້ສັ່ງ ມີແຕ່ຊິໄປຫາເອົາເລີຍ ຊິໄປຊື້ເອົານຳຜູ້ທີ່ເຂົາເຈົ້າລີດເນາະ ແລ້ວມາສົມເລີຍເນາະ ພີ່ນ້ອງເນາະ. ບາງເທື່ອເຂົາເຈົ້າຊິບໍ່ໄດ້ລີດ ກະຊິບໍ່ມີນ້ຳເຊື້ອສົມ ຖ້າເອົາມື້ອື່ນເຊົ້າເນາະ. ມື້ອື່ນເຊົ້າກະຊິຍັງຊິໄດ້ຢູ່ ຖ້າສ່ຳນີ້ເນາະ ບໍ່ທັນລົງໄວປານໃດເນາະ. ໂອເຄເນາະ ມື້ແລງເຮົາຈັ່ງມາພໍ້ກັນໃນການປະສົມພັນທຽມນັ້ນເອງເນາະ. ໂອເຄ ຂໍຂອບໃຈ ສະບາຍດີ.